ນິທານເຕົ່າກັບກະຕ່າຍ. ໃນຕອນເຊົ້າຂອງມື້ໜຶ່ງ ອາກາດແຈ່ມໃສດີ, ຢູ່ແຄມແມ່ນ້ຳ ມີເຕົ່າໂຕໜຶ່ງພວມແອບແລ່ນໄວຢູ່. ໃນເວລາດຽວກັນນັ້ນກໍມີກະຕ່າຍໂຕໜຶ່ງມາເຫັນ, ມັນເລີຍຫົວຂວັນ ແລະ ເວົ້າເຍາະເຍີ້ຍກະຕ່າຍວ່າ, ເຈົ້າແລ່ນຊ້າໆ ຄືຫອຍໄຕ່ແນວນີ້ ເຈົ້າຊິໄປໄວໄດ້ແນວໃດ? ເຕົ່າເລີຍຕອບຂຶ້ນວ່າ, ເຈົ້າຢ່າໝິ່ນປະໝາດຂ້ອຍແມ, ຄັນເຈົ້າເກັ່ງແທ້ ກໍລອງມາແລ່ນແຂ່ງກັບຂ້ອຍເບິ່ງແມ. ພໍກະຕ່າຍໄດ້ຍິນແນວນັ້ນ ກໍຟ້າວຕອບຕົກລົງທັນທີ ແລະ ໄດ້ເວົ້າຂຶ້ນວ່າ, ຈັ່ງໃດຂ້ອຍກໍຊະນະເຈົ້າຢູ່ແລ້ວ, ຮ່າຮ່າຮ່າ. ເຕົ່າເລີຍເວົ້າວ່າ, ຄັນຊັ້ນກໍເອົາຕົ້ນໄມ້ໃຫຍ່ທີ່ຫຼຽວເຫັນຢູ່ໄກໆພຸ້ນເປັນຫຼັກໄຊ. ເຕົ່າຮູ້ດີວ່າໂຕເອງແລ່ນບໍ່ໄວ, ຈຶ່ງພະຍາຍາມແລ່ນສຸດກຳລັງ. ສ່ວນກະຕ່າຍຄິດວ່າແນວໃດຕົນເອງກໍຈະເປັນຜູ້ຊະນະຢູ່ແລ້ວ, ຈຶ່ງໄປເລາະຫາກິນຫຍ້າເສີຍຢູ່ຈົນລືມວ່າຕົນເອງເສັງແຂ່ງແລ່ນຢູ່ກັບເຕົ່າ. ພໍກະຕ່າຍສວດຮູ້ເມື່ອ, ຈຶ່ງຟ້າວເງີຍຫົວຂຶ້ນແລ່ນສຸດຢຽດກະຕ່າຍ, ແຕ່ຮີບແລ່ນໄວເທົ່າໃດ ກໍບໍ່ສາມາດຮອດຫຼັກໄຊກ່ອນເຕົ່າ ແລະ ໃນທີ່ສຸດເຕົ່າກໍເປັນຜູ້ຊະນະ. ນິທານເລື່ອງນີ້ສອນໃຫ້ຮູ້ວ່າ ມີສະຕິຢ່າປະໝາດ, ເຖິງວ່າໂຕເອງຊິເກັ່ງປານໃດກໍຕາມ.